ກາບຂໍນັບຖືຮັກແພງມາຍັງທ່ານສຸພາບບຸລຸດ, ທ່ານສຸພາບສະຕີ, ທ່ານພໍ່ແມ່ພີ່ນ້ອງທີ່ຮັກແພງ, ຂໍນັບຖືນຳມາຍັງຄະນະປະທານຈັດງານລາຕີສະໂມສອນໃນຄ່ຳຄືນນີ້, ນັບຖືມາຍັງຄະນະບໍລິຫານ ສຄສ ໃນວັນນີ້. ຂ້າພະເຈົ້າເອງຮູ້ສຶກພາກພູມໃຈ ປຶ້ມປີຕິຢ່າງຫຼວງຫຼາຍພາຍມາກ ທີ່ໄດ້ເຫັນໜ້າເຫັນຕາບັນດາທ່ານພໍ່ແມ່ພີ່ນ້ອງ, ບັນດາເພື່ອນສະມາຊິກ, ບັນດາເພື່ອນມິດສະຫາຍ, ອ້າຍເອື້ອຍນ້ອງທີ່ຮັກແພງ ທີ່ໄດ້ເສຍສະຫຼະໂອກາດ, ຍາດເວລາອັນສຳຄັນ ມາຮ່ວມໃນງານລາຕີສະໂມສອນໃນຄ່ຳຄືນນີ້. ງານລາຕີສະໂມສອນໃນຄ່ຳຄືນນີ້ແມ່ນເປັນຄັ້ງທີ 20 ຂ້າພະເຈົ້າ. ເປັນຫຍັງຈຶ່ງວ່າຄັ້ງທີ 20? ເພາະວ່າຄັ້ງທຳອິດແມ່ນຈັດຂຶ້ນໃນປີ 1987 ຢູ່ທີ່ໂຮງແຮມພາກອິນ ໃນສະໄໝ 35 ປີຜ່ານມາເນາະ. ແລະ ສະນັ້ນທີ່ວ່ານັບແຕ່ສະໂມສອນຄອບຄົວສາມັກຄີຂອງພວກເຮົາໄດ້ເລີ່ມຕົ້ນມາແຕ່ປີ 1987 ຈົນມາຮອດປັດຈຸບັນນີ້ ກໍຖືວ່າໄດ້ 36 ປີ. ກໍຍ້ອນຄວາມຮັກຄວາມແພງ ອ້າຍນ້ອງບໍ່ປະບໍ່ຖິ້ມ ຈາກທີ່ວ່າ 15 ຄອບຄົວ ມາຈົນເຖິງ 105 ຄອບຄົວ. ປັດຈຸບັນເຮົາມີສະມາຊິກຢູ່ແລ້ວ 350 ຊີວິດ, ມີຢູ່ 300 ເວົ້າແລ້ວກະມີຢູ່ສີ່ໜ່ວຍ, ມີຢູ່ 350 ຄົນທີ່ເປັນສະມາຊິກສະໂມສອນຄອບຄົວສາມັກຄີຂອງພວກເຮົາ. ສະນັ້ນນີ້ ພວກເຮົາກໍບໍ່ມີຫຍັງ, ແຕ່ຍ້ອນຄວາມຮັກຄວາມແພງ, ຍ້ອນຄວາມສາມັກຄີທີ່ພວກເຮົາຢາກໄປ ເທົ່າທີ່ຕາມທີ່ວ່າທາງປະທານ ສຄສ ໄດ້ກ່າວໄປນັ້ນ, ພວກເຮົາມີຈຸດປະສົງເບິ່ງກັນຍາມເຈັບຍາມໄຂ້, ໄຫ້ນຳກັນບາດຕາຍ. ເຮົາຕ້ອງການຄວາມສະໝານ, ເຮົາຕ້ອງການຄວາມສາມັກຄີ. ແລະກໍເຮົາກໍເລີຍຈະວ່າ ສະນັ້ນຈຶ່ງວ່າການຈັດງານວັນນີ້ ກໍເຮົາຈະໃຫ້ເພີ່ມຄວາມສາມັກຄີຂຶ້ນຕື່ມ, ເຮົາຢາກເພີ່ມທະວີຂຶ້ນຕື່ມ. ແລ້ວເຮົາກໍມີເງິນ ກໍບໍ່ເງິນບໍ່ຫຼາຍ ແຕ່ເຮົາກໍຫາເພີ່ມຂຶ້ນຕື່ມເນາະ. ນັບແຕ່ການຈັດງານເບື້ອງຕົ້ນ ໄດ້ຢືມເງິນສະມາຊິກຜູ້ລະ 100 ໂດລາ, ອອກຜູ້ລະ 100 ໂດລາ, 15 ຄອບຄົວ ແລະ ກ້າວຂຶ້ນມາຈົນວ່າແມ່ນໄດ້ຫຼາຍທີ່ສຸດໃນຍຸກສະໄໝຂອງທ່ານ ບຸນເຕີມ ທັນດາລາ ເປັນປະທານ. ຕອນນັ້ນພວກເຮົາມີເງິນກອງກາງຢູ່ 29,000 ໂດລາ. ບາດນີ້ປັດຈຸບັນນີ້ພວກເຮົາມີ 14,000 ປາຍ, ເພາະວ່າໜຶ່ງ ເພາະວ່າເຮົາກະມີໂຄວິດແດ່, ເຮົາບໍ່ໄດ້ຈັດງານແດ່. ສະນັ້ນເຮົາຈຶ່ງວ່າເລີ່ມຫາເງິນເຂົ້າມາໃນກອງກາງ. ອັນນີ້ເວົ້າສູ່ພີ່ນ້ອງຟັງເດີ, ຂໍໂທດຂໍອະໄພເນາະ, ອັນນີ້ກໍເວົ້າທົບທວນເນາະ. ແລະກໍທ້າຍສຸດນີ້ ຂ້າພະເຈົ້າເອງ ກະໃນນາມສ່ວນຕົວ ຂໍຂອບອົກຂອບໃຈນຳພີ່ນ້ອງ, ໂດຍສະເພາະພີ່ນ້ອງທີ່ເດີນທາງມາຈາກຕ່າງລັດຕ່າງເມືອງ. ຂໍສະເໜີຄືທ່ານອາກາດ ປະເທືອງສິນ ເພິ່ນມາຈາກວິສຄອນຊິນເນາະ. ຂໍຕົບມື ເພິ່ນມາວິສຄອນຊິນ ມາຈາກຫັ້ນເນາະ. ຂໍ ແລ້ວກໍບັດນີ້ພີ່ນ້ອງມາຈາກຊັດຕານູກາ ມາຈາກເທນເນຊີ ທ່ານບຸນມີເນາະ ຄົງສະຫວັນ ມາຈາກເທນເນຊີເນາະ. ໄປທ່ານບຸນມີເນາະ ອັນນີ້ຂໍສະເໜີເນາະ. ບັດນີ້ພີ່ນ້ອງມາຈາກຊາວແຄໂຣໄລນາ ມີທ່ານຍົມເນາະ. ຂໍຕົບມື ແລະ ຂໍຢືນໃຫ້ທ່ານຍົມເນາະ. ຂໍຢືນລຸກຢືນຂຶ້ນເນາະ. ອັນນີ້ກໍເປັນໃຫ້ກຽດກັບສະມາຄົມໃນງານຂອງເຮົາ ແລະ ຂໍໂທດ ນອກຈາກນັ້ນແລ້ວກໍຂໍໂທດ ນອກຈາກນັ້ນຂໍໂທດຂໍອະໄພນຳພີ່ນ້ອງທີ່ບໍ່ໄດ້ເອີ່ຍຊື່ເນາະ ບໍ່ໄດ້ເອີ້ນຊື່. ບັດນີ້ເວົ້າຄວາມເປັນມາຂອງສະໂມສອນຂອງພວກເຮົາ ຜູ້ຂ້າເປັນຜູ້ທຳອິດໃນການເປັນປະທານຜູ້ທຳອິດເນາະ. ຜູ້ຕໍ່ໄປຜ່ານມາກໍແມ່ນທ່ານ ວຽງສະຫວັນ ພົມລາວັນ ແຕ່ເສຍໃຈທີ່ວ່າທ່ານ ວຽງສະຫວັນ ມາບໍ່ໄດ້ ເພາະວ່າມາບໍ່ໄດ້ເນາະ ແຕ່ພັນລະຍາຂອງເພິ່ນມາ. ຂໍເຊີນຍານາງ ຍອດ ພົມລາວັນ ເນາະ. ນີ້ກໍແມ່ນພັນລະຍາຂອງທ່ານ ວຽງສະຫວັນ ອັນເປັນປະທານຜູ້ທີສອງຂອງເຮົາ. ຂໍເຊີນຍານາງ ຍອດ ມາ ພວກສຸພາບສະຕີເນາະ. ອັນນີ້ກໍແມ່ນເພາະວ່າພັນລະຍາຂອງທ່ານ ວຽງສະຫວັນ ພົມລະວັນ ພວກເພິ່ນກໍໄດ້ຈາກໄປ ພວກເຮົາໄປແລ້ວເນາະ. ແຕ່ພັນລະຍາເພິ່ນຍັງຢູ່ ກໍຍ້ອນຄວາມຮັກ ຍ້ອນຄວາມແພງ ພວກເຮົາຈຶ່ງມາຢູ່ນີ້. ຂໍເຊີນຍາປ້າ ມະນີຈັນ ທີ່ວ່າອັນແມ່ນສາມີຄືທ່ານບຸນອຸ້ມ ເປັນປະທານໃຫຍ່ໃຫ້ພວກຂ້າພະເຈົ້າໃນຕອນນັ້ນ ແລະ ປະມາດບໍ່ໄດ້. ຂໍເຊີນຍາປ້າ ມະນີຈັນ ໄຊຍະວົງເນາະ. ອັນນີ້ກໍເປັນທີ່ວ່າພັນລະຍາຂອງທ່ານບຸນອຸ້ມ. ທ່ານບຸນອຸ້ມເພິ່ນມາບໍ່ໄດ້ເນາະ ຂໍໂທດນຳ. ເພິ່ນກໍເປັນຜູ້ເລີ່ມກໍ່ຕັ້ງສ້າງສະໂມສອນຄອບຄົວສາມັກຄີ ແຕ່ປີ 1987 ເປັນຕົ້ນມາເນາະ. ຂໍໂທດເດີ ມາແລ້ວເນາະ ຂໍໂທດຂໍອະໄພເນາະ. ບັດນີ້ຂ້າພະເຈົ້າຢາກຂໍອະນຸຍາດບາດຄຳນຳພີ່ນຳນ້ອງເນາະ ແລະ ຂໍເຊີນທ່ານເພິ່ນມາຖ່າຍຮູບນຳກັນຈັກໜ້ອຍ. ຂໍເຊີນທ່ານອາກາດມາອອກມາຮ່ວມກັນ ແລະ ຂໍເຊີນທ່ານ ສີສະຫວັດ ໄຊໂກສີເນາະ ຖືວ່າເປັນປະທານ ເປັນປຶກສາຂອງເຮົາເນາະ. ຂໍເຊີນມາຖ່າຍຮູບນຳກັນ. ຂໍເຊີນທ່ານສີເມັງເນາະ ມາ ຂໍເຊີນທ່ານບຸນຍົງ ອິນທະວົງສາເນາະ. ຂໍເຊີນ ເຖິງຈັ່ງໃດກໍເຊີນມາຖ່າຍຮູບນຳກັນເນາະ. ຂໍເຊີນເດີ ທ່ານບຸນຍົງ ອິນທະວົງສາ ແລະ ຂໍໂທດທ່ານດວງຕາ ແສງລັດເນາະ. ຂໍໂທດ ຂໍໂທດລາຍການ ຂໍໂທດຫຼາຍໆ ຂໍໂທດ ຂໍເຊີນທ່ານບຸນທັນເນາະ ຂໍເຊີນອອກມາທາງນີ້ເນາະ. ຂໍເຊີນທ່ານບຸນທັນມາເຮັດນຳກັນເນາະ ເອົາອາວຸໂສນຳກັນເດີ. ບັດນີ້ຂໍເຊີນຍາລຸງອາເປົາ ທີ່ວ່າເປັນຜູ້ອາວຸໂສທີ່ສຸດເນາະ. ດຽວນີ້ຍັງ ຂໍເຊີນຍາລຸງອາເປົາ ກິມມະໂນ ອອກມາຖ່າຍຮູບຮ່ວມລູກຮ່ວມຫຼານເນາະ. ຂໍເຊີນຍາລຸງອາເປົາ ອັນນີ້ກໍເປັນຜູ້ເລີ່ມຕົ້ນອອກເງິນ 100 ໂດລາ ໃນສະໄໝ 15 ຄອບຄົວເນາະ ໃນ 1987. ຍາລຸງອາເປົານີ້ເພິ່ນກໍຍັງຢູ່ ເພາະຍາລຸງເພິ່ນອື່ນເພິ່ນໄປສະຫວັນແລ້ວ ຍາລຸງອາເປົາເນາະ. ອັນນີ້ກໍຄືໃຫ້ກຽດມາຮ່ວມເນາະ. ອັນນີ້ກໍ ແລ້ວກໍທ້າຍສຸດນີ້ ຂໍໂທດ ຂ້າພະເຈົ້າຂໍອວຍໄຊໃຫ້ພອນແດ່ບັນດາທ່ານຜູ້ມີກຽດໄດ້ມາວັນນີ້ ຂໍຈົ່ງເດີນທາງກັບບ້ານກັບເຮືອນດ້ວຍຄວາມສະຫວັດດີພາບ ດ້ວຍຄວາມຕະຫຼອດປອດໄພ ແລະ ຂອບໃຈໝົດທຸກຜູ້ທຸກຄົນ ໝົດຂອບໃຈໝົດທຸກຜູ້ທຸກທ່ານ ຂອບໃຈຫຼາຍໆ. ແລ້ວເອົາຫຍັງພິເສດບາດນີ້ ແຂກພິເສດຄືທ່ານສົມນຶກເນາະ. ອັນນີ້ຂໍເຊີນທ່ານສົມນຶກເນາະ ອັນນີ້ຖືເປັນແຂກພິເສດ ແຂກໃຫຍ່ເນາະ. ຂໍເຊີນທ່ານສົມນຶກເດີ. ຂໍເຊີນ ຂໍເຊີນ ມີທຸກຄົນກ່ອນ ແລ້ວກໍທ່ານວິໄລພອນ ອະດີດປະທານວັດເນາະ ເພາະວ່າປະທານວັດປັດຈຸບັນ ທ່ານວິໄລສຸກເນາະ. ທ່ານວິໄລພອນ ທ່ານວິໄລພອນ ສຸທຳມະວົງເນາະ.